ບັກໃຫຍ່ເລີຍ. ຮຽບຮ້ອຍ ຮຽບຮ້ອຍ ໄກ່ຜູ້ໃຫຍ່. ໝານແລ້ວທຸກຄົນ ໝານແລ້ວ. ສະບາຍດີ ແລະ ສະຫວັດດີທຸກທ່ານທີ່ເຮົາມາຕິດຕາມ ແລະກະເຮົາມາຮັບຊົມ. ມື້ນີ້ບ່າວສິນກະໄດ້ເຮົາມາປ່ານະທຸກຄົນ, ແຕ່ວ່າເຮົາມາຜູ້ດຽວ ມາຜູ້ດຽວ ແລະເຮົາກະບໍ່ໄດ້ນອນນະ. ເຮົາຊິເຮົາມາຫາເລາະອັນ ລັດຍິງນົກຍິງໜູນີ້ແຫຼະ ມາຫາລ່າເນີນີ້ແຫຼະທຸກຄົນ. ດຽວຕິດຕາມໄປເບິ່ງນຳກັນວ່າເຮົາຊິໝານຫຼືບໍ່ໝານ ວ່າເຮົາຊິໄດ້ພີເລີມື້ນີ້ຫັ້ນນະ. ຕິດຕາມໄປເບິ່ງນຳກັນ. ລົງມາຮອດຫ້ວຍແລ້ວທຸກຄົນ. ນີ້ ສາຍຫ້ວຍປອດ ຝູງປາຊິວນີ້ຫຼາຍເດ້ນະ ປາຊິວເຂົ້ານະ ຍຸບໆເລີຍ. ຝູງປາຊິວນີ້ ເອົາມອງມາເຊີນີ້ ປາດ ເອົາມອງມາເຊີນີ້ຕິດກະປູດເລີຍແຫຼະນີ້. ເຮົາຊິເລາະຫ້ວຍລົງໄດ້ບັດນີ້ນະ ເລາະຕາມສາຍຫ້ວຍລົງໄປ. ຕອນນີ້ເຮົາພົບຮອຍແປກປະຫຼາດທຸກຄົນ ນີ້ນະ ຄືຮອຍຄົນນີ້ ນີ້ ມີຫ້ານິ້ວຄືຄົນເລີຍນະທຸກຄົນນະ. ຮອຍແປກປະຫຼາດນະ ຮອຍຕີນຄືຮອຍຄົນນີ້ນະ ນີ້ ໃໝ່ໆຢູ່ນີ້ນະ ຮອຍແປກປະຫຼາດນີ້ທຸກຄົນນະ. ນີ້ ຮອຍຄືຮອຍຄົນນີ້ນະ. ນີ້ ຮອຍນະກະ ເລາະຕາມສາຍຫ້ວຍລົງໄປເລີຍນະ. ເຮີ້ຍ ເຮົາກໍບໍ່ເຄີຍເຫັນຈັກເທື່ອເລີຍນີ້. ຮອຍຄືຮອຍຄົນນີ້ນະ ມີຫ້ານິ້ວພ້ອມ ຮອຍຕີນນີ້. ນີ້ ບ່ອນນີ້ມັນເຢັນນີ້ ໃໝ່ໆຢູ່ນະ. ນີ້ ຊັດເຈນເລີຍຮອຍນີ້ນະ. ມີຫ້ານິ້ວຄືຮອຍຕີນຄົນນີ້ ແຕ່ວ່າຮອຍນ້ອຍທຸກຄົນເອີຍ. ນີ້ ເລາະຫ້ວຍລົງໄປພຸ້ນ ຮອຍພີເລີບາດນີ້. ເຮົາກໍບໍ່ເຄີຍເຫັນຈັກເທື່ອນະທຸກຄົນ ຮອຍແນວນີ້. ມັນໜ້າຈະໄປວິດແຕ່ເຮົາໜ້ອຍໜຶ່ງນີ້ນະ ໄປວິດເຮົາຫວ່າງຢານີ້ນະ ນີ້ນະ. ໂອ້ຍ ຍັງໃໝ່ໆຢູ່ທ່ານຜູ້ຊົມ ນີ້ ຮອຍຫາກະໄປນີ້ນະ ນ້ຳຍັງເປະຢູ່ ຮອຍໃໝ່ໆຢູ່ທຸກຄົນ. ນະ ມັນຫາກະຫຶ້ນແຕ່ນ້ຳນີ້ນະ. ນີ້ເຮົາເລາະລົງມາແຕ່ເທິງພຸ້ນ ເຮົາເລາະຕາມຮອຍລົງມາ ເລາະລົງມານີ້ ມັນຫຶ້ນ ມັນຫາກະຫຶ້ນແຕ່ນ້ຳນີ້ນະ ຮອຍໃໝ່ໆຢູ່. ມັນໜ້າຈະບໍ່ໄກຈາກເຮົານະ ເຮົາຄິດວ່ານີ້. ຈັກຮອຍຫຍັງນະ ເຮົາກໍບໍ່ເຄີຍເຫັນເດ້. ດຽວຊິຕາມໄປເບິ່ງ ເລາະໄປເບິ່ງ. ຮອຍຄືຮອຍຄົນນີ້ແຫຼະທຸກຄົນ. ວ່າຮອຍລີງພັດ ຍ່າງສອງຕີນນະ ວ່າຮອຍລີງພັດ. ນີ້ ເລາະຕາມຫ້ວຍພ້ອມ. ຮອຍມັນມາຫຶ້ນຢູ່ນີ້ນະ ນີ້ນະ ຮອຍມັນຫຶ້ນຢູ່ນີ້. ນີ້ ຮອຍມັນຢັນຕະຝັ່ງນະ. ຂຶ້ນໄປຢູ່ນີ້ເດີທຸກຄົນເອີຍ. ເຮົາຄິດວ່າມັນໜ້າຈະໄປວິດເຮົາຫວ່າງຢານີ້ນະ ເພາະວ່ານ້ຳທີ່ມັນເຢບຫີນຢູ່ບ່ອນເທິງນັ້ນ ນ້ຳຍັງເປະຢູ່ ຮອຍມັນນະຍັງເປະຢູ່. ມັນຢູ່ແຖວປ່ານີ້ແຫຼະ ເຮົາຄິດວ່ານີ້. ເຮົາກະບໍ່ນຳຕໍ່ນະ ເພາະວ່າຕອນນີ້ກະຄຶດຢ້ານແດ່ເລີຍ ໜັງຫູລຸກແດ່ເລີຍ ໜັງຫູເພາະເລີຍທຸກຄົນເອີຍ ຄຶດຢ້ານເລີຍ. ບໍ່ເຄີຍເຫັນຮອຍແນວນີ້ຈັກເທື່ອນະ ເນາະ ຮອຍຄືຮອຍຄົນນີ້ນະ. ໂອເຄ ເລາະຫ້ວຍຕໍ່ເຮົາກໍດີ ໄປຫ້ວຍພີ້ລະ. ຕອນນີ້ເຮົາໄດ້ຍິນສຽງອັນໄກ່ປ່າຂັນນະທຸກຄົນ ນີ້ ດຽວຊິຈອບຍິງໄກ່ປ່າກ່ອນ. ນີ້ ມັນຂັນຢູ່ໃກ້ໆແຖວນີ້ນະ ມັນຢູ່ເຄີໆນີ້ນະ ສຽງຊາກຄວາກໆຢູ່ບ່ອນນີ້ນະ ນີ້ ຢູ່ບ່ອນຊາກຄວາກໆຢູ່ເຊິງຕໍໄມ້ດຳໆນັ້ນນະ ນີ້ ຢູ່ໃນນີ້ແຫຼະ ສຽງຊາກຄວາກໆຢູ່ທຸກຄົນ. ຖືກແລ້ວທຸກຄົນ ຖືກແລ້ວ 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 ໄກ່ພູໃຫຍ່ເລີຍ. ເອົ້າ ຕອນທີ່ເຮົາກັບໄປເອົາກ້ອງນີ້ ມັນມູບຢູ່ບ່ອນນີ້ທຸກຄົນ ໄປໃສແລ້ວ? ໄປແລ້ວທຸກຄົນເອີຍ ໄກ່ພູບັກໃຫຍ່ໜຶ່ງ ມັນຍັງບໍ່ຕາຍ ມັນມູບຢູ່ນີ້ແຫຼະ ຕອນເຮົາຍິງນະ ນີ້ ເຮົາຍິງຢູ່ພຸ້ນ ແລ້ວມັນແລ່ນມາ ແລ້ວມັນມູບຢູ່ບ່ອນນີ້. ເຮົາກັບໄປເອົາກ້ອງນະ ຕອນຂຶ້ນມາເຫັນນີ້ມັນຍັງບໍ່ຕາຍ ມັນມູບຢູ່ນີ້. ເຮົາກັບໄປເອົາກ້ອງມາເບິ່ງ ມັນໄປແລ້ວ. ດຽວໄປຫຍັບໄປເບິ່ງທາງໜ້າອີກກ່ອນ. ໂອ້ ນີ້ທຸກຄົນ ທຸກຄົນ ນະ ມູບໂລກໂລຢູ່ນະ ມັນບໍ່ທັນຕາຍທຸກຄົນ ມູບຢູ່ນະ. ແບບນີ້ຕ້ອງຍັດຍິງຊ້ຳທຸກຄົນເອີຍ ເອົາມັນບໍ່ໄດ້ໄດ໋ແນວນີ້ ເຮົາຕ້ອງຍິງຊ້ຳນະ. ນີ້ນະ ມູບຢູ່ ນີ້ ເຮົາຊິຍິງຊ້ຳນະ. ເຂົ້າໄປເກັບກັນເລີຍທຸກຄົນ ໄກ່ພູໃຫຍ່ ໄກ່ພູໃຫຍ່ ເຂົ້າໄປເກັບກັນເລີຍ. ໂອ້ ນີ້ເນາະ ໂຕບັກໃຫຍ່ເລີຍ. ຮຽບຮ້ອຍ ຮຽບຮ້ອຍ ໄກ່ພູໃຫຍ່. ມາແລ້ວທຸກຄົນ ມາແລ້ວ ນີ້ ໄກ່ພູໃຫຍ່ ໄກ່ພູໃຫຍ່ ມາແລ້ວ. ໂອ້ຍ ເນາະ ໂຕບັກໃຫຍ່ເລີຍທຸກຄົນ. ນີ້ ເຮົາເຕັມແອວມາເລີຍນະ. ນີ້ ເຮົານີ້ ຮຽບຮ້ອຍເລີຍ ໄກ່ພູໃຫຍ່. ນີ້ ມາແລ້ວທຸກຄົນ ໄດ້ໄກ່ປ່າເລີຍ. ກ່ພູໃຫຍ່ເລີຍ. ໂອ້ໂຫ ນີ້ ໂຕບັກໃຫຍ່ເລີຍນະ ໝົດພູເລີຍ. ເຮົາຄິດວ່າຊິບໍ່ໄດ້ມັນແລ້ວເມື່ອກີ້ນະ ເພາະວ່າເຮົາກັບໄປເອົາກ້ອງແລ້ວພັດມາເບິ່ງ ພັດມັນແລ່ນໄປອີກນະ ມັນບໍ່ທັນຕາຍ ເຮົາກໍເລີຍຍິງຊ້ຳອີກບາດໜຶ່ງ. ຕານີ້ນະ ເຮົາຍິງມາແຕ່ພຸ້ນ ຍິງມາແຕ່ຮ່ອງຫ້ວຍພຸ້ນ ໄມ້ຫາດເປັນຕຸຍໄປ ຖືກໄມ້ກໍຫາດເປັນຕຸຍໄປນະ. ບ່ອນນີ້ແຫຼະບ່ອນໄກ່ພູຢູ່ນະ ເຮົາຍິງມາແຕ່ບ່ອນນັ້ນ ເຮົາຍິງມາຢູ່ແຕ່ຮ່ອງຫ້ວຍ ມັນບໍ່ເຫັນເຮົານະ. ນີ້ໄກ່ກໍຢູ່ພີ້ ເຮົາປະພີ້. ໄກ່ພູໃຫຍ່ເລີຍທຸກຄົນເອີຍ. ໂອ້ ມາແລ້ວ ມາແລ້ວ ໄດ້ໄກ່ປ່າໃຫຍ່. ນີ້ ນີ້ ມາແລ້ວທຸກຄົນເອີຍ ໄກ່ພູໂຕບັກໃຫຍ່ໜຶ່ງ. ໂອເຄ ຖືວ່າມື້ໝານອີກມື້ໜຶ່ງ. ໂອເຄ ທຸກຄົນ ມາແລ້ວ ມາແລ້ວ ໂຕໃຫຍ່ເລີຍ. ໂອເຄ ໄປຕໍ່ບາດນີ້ ເອົາເຂົ້າມາກິນພ້ອມໄດ໋ມື້ນີ້. ທຸກຄົນ ຕອນນີ້ເຮົາກະລົງມາຮອດກາງດ່ານແລ້ວນະ ເລາະຫ້ວຍລົງມາຮອດກາງດ່ານແລ້ວ. ເຮົາກະຊິມາຫຼົກຫົນໄກ່ ປີ້ງໄກ່ກິນກ່ອນບາດນີ້ ເພາະວ່າບໍ່ທັນກິນເຂົ້າທ່ຽງນະ ເຍີະເຂົ້າແລ້ວ. ເຮົາຊິມາເຮັດແນວກິນກ່ອນບາດນີ້. ດັງໄຟກໍແລ້ວລະ ເຮົາຊິມາຫຼົກຫົນໄກ່ກ່ອນ. ບໍ່ໄດ້ຕົ້ມນ້ຳນະ ເຮົາຊິຫຼົກເອົາໂລດ ເພາະວ່າບໍ່ມີໝໍ້ຕົ້ມນ້ຳເລີຍ. ໄດ້ທໍ່ໄກ່ອັນນີ້ແຫຼະມື້ນີ້ທຸກຄົນເອີຍ ບໍ່ມີແນວກິນ ເຮັດກິນ ເສຍວ່າຊິເມືອບ້ານກໍ ຫົນມັນໜ້າຈະຫຍາບຫັ້ນ. ນີ້ນະ ຈີ່ແລ້ວແລ້ວນະ ບັດນີ້ນະ ນີ້ ມັນເລີມໆເລີຍທຸກຄົນເອີຍ ມີແຕ່ມັນນະ ຍິງຖືເຕັມແອວມາເລີຍ ຖືກາງຫຼັງມາເລີຍ. ມາ ເອົາມາຈວະບັດນີ້ ບໍ່ໃຫຍ່ປານເລີຍທຸກຄົນເອີຍ ບາດຫຼົກຫົນແລ້ວພັດ ໂອ້ ແລ້ວລະ ບາດນີ້ເຮົາຊິມາປີ້ງ ປີ້ງໝົດໂຕເລີຍເດ້. ນີ້ ຍ່າງໄກ່ປ່າ ນີ້ທຸກຄົນ ປີ້ງໝົດໂຕເລີຍ. ເສີບປີ້ງແລ້ວລະ ບາດນີ້ທຸກຄົນ ນີ້ ເອົາໄຟເລີຍ ກໍໄຟກຳລັງແດງ. ປີ້ງໝົດໂຕເລີຍນະ. ນີ້ປີ້ງໄກ່ເຮົາ ມັນສວດໆເລີຍທຸກຄົນເອີຍ. ນີ້ ໂອ້ຍ ມີປີ້ງໂຫມັນພ້ອມ ປີ້ງໂຫກັບປີ້ງຄໍມັນນີ້ນະ ປີ້ງຕີນມັນ. ປີ້ງໄກ່ປ່າແຊບໆລະມື້ນີ້ພີ່ນ້ອງ. ກະຄ່ຳເຕີບເລີຍນະທຸກຄົນນະ ເຂົ້າງາຍກະບໍ່ທັນກິນ ຕາເວັນ 4 ໂມງຕອນນີ້ ມື້ຄ່ຳກະບໍ່ໄດ້ເດ້ທຸກຄົນເອີຍ ຢ້ານເດ້ ຄຶດຢ້ານ ເຮົາຍັງຄຶດຢ້ານອັນເຫັນຮອຍຕີນໂຕ ຄືຮອຍຕີນຄົນນະ ຢູ່ຫ້ອງໂຮຍທາງເທິງພຸ້ນນະ ດຽວນີ້ ຍັງຄຶດຢ້ານຢູ່ເດ້ທຸກຄົນເດ້ ບໍ່ຢາກມື້ຄ່ຳປານເລີຍນະ. ນີ້ ຕາເວັນກໍເລີ່ມຄ່ອຍລົງ ຄ່ອຍລົງເລີຍ. ໂອ້ ທຸກຄົນ ແດງອອມໆເລີຍ ຟົດຈາດໆຢູ່ເດ້ນີ້. ປີ້ງໄກ່ປ່າ ເຮົາ ອັນຕັບມັນນີ້ເຮົາບໍ່ໄດ້ເອົານະ ເພາະວ່າມັນໝຸນ ມັນໝຸນໝົດເລີຍ ລູກປືນຖືກນີ້ ໝຸນໝົດເລີຍບ່ອນນີ້. ປີ້ງໂຫມັນກະສຸກແລ້ວ ນີ້ ສຸກແລ້ວນະ ປີ້ງໂຫມັນ. ປີ້ງໂຫແລ້ວກະປີ້ງຄໍມັນພ້ອມ. ເອົ້າ ຕີນຕົກເລີຍ. ມາກິນໂຫມັນກ່ອນເລີຍທຸກຄົນເອີຍ ຫົວໄກ່ປ່າ. ສຸກໄດ້ທີ່ແລ້ວພີ່ນ້ອງ ນີ້ ໂອ້ຍ ແດງອອມຄ້ອມ ປາດ ປີ້ງໄກ່ປ່າພີ່ນ້ອງ. ມາ ກິນເລີຍ ຄ່ຳເລີຍ ການເຢຍມື. ນີ້ ມາກິນຕໍ່ໜ້າແກ້ງນີ້ເລີຍ. ນີ້ ມີແຈ່ວພ້ອມ ແລ້ວກະຜັກຂະເໝັກ ກິນນຳ ກິນກັບ. ນີ້ ປີ້ງໄກ່ເຮົາ ປາດ ປີ້ງໄກ່ປ່າ. ປາ ທຸກຄົນເອີຍ ປີ້ງໄກ່ແຊບໆ. ນີ້ ໂອ້ຍ ປີ້ງໄກ່ປ່າຮ້ອນໆເລີຍນະ ອາຍໂທດໆຢູ່. ປາ ໂຕນີ້ ມີແຈ່ວພ້ອມ. ຜັກກະເອົານຳໝູ່ປ່າໝູ່ດົງນີ້ແຫຼະທຸກຄົນ. ບ້ານນອກບ້ານນາກິນຍອດຜັກຍອດຫຍ້ານີ້ລະ. ຢູ່ຫຍາບແດ່ຈັກໜ້ອຍທຸກຄົນເອີຍ ໄກ່ກໍຢູ່ຫຍາບແດ່ຈັກໜ້ອຍ. ໂອ້ ຫຍາບພິລຶກ. ນີ້ ເອົາພີເອົາ ໄກ່ແບບ ໄກ່ໃຫຍ່ມັນລະຫຍາບນະທຸກຄົນ ໄກ່ປ່ານີ້. ຮ້ອນໆ. ຮ້ອນຂະໜາດທຸກຄົນເອີຍ ຫາກະອອກມາແຕ່ເຕົາມັນລະຮ້ອນ. ຊີ້ນເອິກມັນນີ້ ເນັ້ນໆເລີຍ. ນີ້ທຸກຄົນ ບໍ່ໝົດຊ້ຳນະ ອີ່ມແລ້ວຕອນນີ້ກໍ ນີ້ ລູກປືນເນາະ ລູກປືນ ກິນບໍ່ລະວັງລະຫ້າວທ້ອງໄປນຳເລີຍເດ້ນີ້ ເດ້. ມີລູກມັນອີກນະ ລູກປືນນະ ຄັນກິນບໍ່ລະວັງກໍຫ້າວທ້ອງໄປເລີຍເດ້ນີ້ ເດ້. ດູຫວານນະ ມັນບໍ່ຊອດ. ໂອ້ ຊີ້ນນີ້ທຸກຄົນ ແມງວັນກໍມາຕອມແລ້ວບັດນີ້. ທາງຫຼັງນີ້ບໍ່ທັນຕອງເລີຍ. ອີ່ມແລ້ວນະທຸກຄົນ ເອົາໄວ້ເມືອກິນຢູ່ບ້ານນະ ຍັງຫຼາຍປານນັ້ນ. ຂາມັນກໍຍັງ ປີກກໍຍັງ ເອິກຂ້າງນີ້ກໍຍັງ ເອົາໄວ້ເມືອກິນຢູ່ບ້ານທຸກຄົນເອີຍ. ເອົາ ໂອເຄທຸກຄົນ ກິນເຂົ້າກິນນ້ຳກໍອີ່ມແລ້ວ ບັດນີ້ເຮົາກໍຊິໄດ້ຝາກຄລິບໄວ້ຊ່ຳນີ້ນະທຸກຄົນ. ເຮົາຊິຫຼົບເມືອບ້ານນະ ເຮົາບໍ່ໄດ້ນອນ ຫຼົບເມືອບ້ານພຸ້ນແຫຼະມື້ນີ້ນະ. ນີ້ກໍຄ່ຳເຮົາ ຄ່ຳເຮົາແລ້ວ ເຮົາກໍຟ້າວເມືອ ແນວເລີກກໍຂໍຂອບໃຈທີ່ເຮົາມາຮັບເບິ່ງຮັບຊົມ. ດຽວມາພົບກັນວິດີໂອໜ້າທຸກຄົນເອີຍ. ໄປກ່ອນຄລິບນີ້.